ຫຼານນ້ອຍ ປ.1 ເກັ່ງ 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 ຍ່າງເລີຍລູກ ຍ່າງ ຍ່າງເລີຍ ຍ່າງຜູ້ເຮົາອັນນະ ຍ່າງໄປເລີຍ ໄປລູກ ໄປເລີຍ ຄ່ອຍ ຄ່ອຍລູກ ຄ່ອຍ ຕາມກັນໄປ ຍົກໄດ້ລູກ ສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍເຊໂປນເນາະ. ພົບພໍ້ກັນ EP ນີ້ພີ່ນ້ອງ ບ່າວຈ່ອຍໄດ້ເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນເຊັ່ນເກົ່າເຊັ່ນເຄີຍເນາະ. ຖືວ່າຊ່ວງນີ້ບ່າວຈ່ອຍຈະໄດ້ເປັນສະພານບຸນ ຫຼືວ່າທຳບຸນຊ່ວງສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະພີ່ນ້ອງເນາະ ຢູ່ໃນເດືອນທັນວາເນາະ. ເຊັ່ນເກົ່າເຊັ່ນເຄີຍພີ່ນ້ອງ ບ່າວຈ່ອຍໄດ້ງົບຜູ້ໃຫຍ່ໃຈບຸນຈາກພີ່ນົກເນາະ ທີ່ຢູ່ທາງປະເທດອັງກິດ ພ້ອມດ້ວຍຜູ້ໃຫຍ່ໃຈບຸນຫຼາຍໆທ່ານທີ່ສົມທົບລະດົມທຶນມາ ແລ້ວກະລວມກັນກັບພີ່ນົກເນາະ ສົ່ງມາໃຫ້ບ່າວຈ່ອຍທີ່ປະເທດລາວເຮົານີ້. ພີ່ນົກເພິ່ນຢູ່ທາງອັງກິດ ແລ້ວກະຜູ້ໃຫຍ່ໃຈບຸນເພິ່ນກະຢູ່ທາງອັງກິດເນາະ ມອບງົບໃຫ້ບ່າວຈ່ອຍງວດນີ້ແມ່ນ 12,000 ເນາະພີ່ນ້ອງເນາະ 12,000 ບາດພີ່ນ້ອງ. ກະໃຫ້ບ່າວຈ່ອຍມາລ້ຽງອາຫານທ່ຽງ ນັ້ນຄືກ໋ວຍຈັບໃນໂຮງຮຽນບ້ານລະແບງນ້ຳ ເມືອງນອງເນາະພີ່ນ້ອງເນາະ ແຂວງສະຫວັນນະເຂດ. ຖືວ່າງວດນີ້ອອກມາໄກພີ່ນ້ອງ ໄກຈາກເມືອງເຊໂປນ ຈາກຕົວເມືອງນອງເອງກໍໄກເນາະ ມານີ້ຄັ້ງແລກທີ່ເຮົາອອກມາລ້ຽງອາຫານທ່ຽງພີ່ນ້ອງເນາະ ກ໋ວຍຈັບ. ແລ້ວກໍນອກຈາກນັ້ນ ທາງຄູເພິ່ນວ່າຕ້ອງການເສື້ອກັນໜາວພີ່ນ້ອງ ເພາະວ່າແຖວນີ້ເຂົ້າສູ່ໜ້າໜາວ ອາກາດມັນໜາວ ເສື້ອກັນໜາວ 75 ໂຕເນາະ ເຮົາຊື້ມາທັງໝົດ 80 ຊຸດ ເພື່ອມີຄົນມາຕື່ມອີກເນາະພີ່ນ້ອງເນາະ. ເສື້ອກັນໜາວ ເປັນເສື້ອກັນໜາວມືໜຶ່ງເລີຍເນາະ 80 ໂຕ ແລ້ວກໍລ້ຽງອາຫານທ່ຽງເນາະພີ່ນ້ອງເນາະ ໃຫ້ກັບໂຮງຮຽນບ້ານລະແບງນ້ຳ ໃນເມືອງນອງ ແຂວງສະຫວັນນະເຂດເນາະ. ໄປຕິດຕາມພາບບັນຍາກາດໃນໂຮງຮຽນເພິ່ນເລີຍເນາະພີ່ນ້ອງເນາະ. ໄປ ຕອນນີ້ເຈົ້າກໍນັກຮຽນເພິ່ນລະພີ່ນ້ອງ. ນັກຮຽນເພິ່ນ ພໍດີເຮົາມາຮອດ 10 ໂມງກວ່າໆເນາະ. ຖືວ່າເຮັດຄົວກິນຢູ່ພີ້ເລີຍ ທາງທີມງານກຳລັງຕົ້ມນ້ຳເນາະ. ໝົດແລ້ວນ້ຳຕົ້ມ ໂອ້ ໝໍ້ໃຫຍ່ຄັກຂະໜາດເນາະ ຖືວ່າໂອເຄແລ້ວເນາະ. ໂອ້ ນ້ຳເພິ່ນກໍໄດ້ເອົາມານັ້ນເນາະ ນ້ຳເຂົາເນາະ ນ້ຳກໍໄດ້ຂົນມາຕ່າງຫາກໃຫ້ເນາະ. ແມ່ນ ໂອ້ ນ້ຳໄດ້ເອົາລົງມາ ເອົາ ຂຶ້ນ ບໍ່ມີນ້ຳບາດານບໍ່ຢູ່ໃນໂຮງຮຽນ? ໂດຍ ອໍ ບໍ່ມີແລ້ວ ບໍ່ມີແລ້ວ ໄດ້ເພແລ້ວ. ອໍ ສະແດງວ່າເວລາມີງານມີຫຍັງກໍຕ້ອງໄດ້ໄປຂົນນ້ຳມາເດ້ເນາະ. ໂດຍ ກໍຊິແມ່ນໆ ພີ່ນ້ອງ ນີ້ທາງແມ່ບ້ານເຮົາກໍ ມື້ນີ້ເຂົ້າປຽກ 20 ໂລ ລູກຊີ້ນອີກ 6 ໂລ ເພິ່ນຖືວ່າຈັດຊຸດໃຫຍ່ເນາະ. ລ້າງເສັ້ນ ມີທາງນ້ອງໆເພິ່ນກໍມາລໍຖ້າກິນແລ້ວພີ່ນ້ອງ ຖືຖ້ວຍມາພ້ອມໄດ໋ ເພິ່ນຖືຖ້ວຍມາພ້ອມ. ລໍແປັບໜຶ່ງ ລໍແປັບໜຶ່ງ. ຕອນນີ້ຊ່ວງທີ່ລໍຖ້າຕົ້ມເຂົ້າປຽກສຸກເນາະ ເຮົາມາແຈກເສື້ອກັນໜາວ ແລ້ວກະລອງເທົ້າພ້ອມເນາະ ເກີບພ້ອມ. ກະລອງເທົ້ານີ້ເຮົາຊິມອບໃຫ້ນາຍຄູເພິ່ນເລີຍ ໃຫ້ນາຍຄູເພິ່ນໄປຢາຍເອງເນາະ ມັນຈະໄດ້ຮູ້ວ່າໂຕໃດຖືກກັບນັກຮຽນເພິ່ນເນາະ. ໄປ ເຮົາຊິເຂົ້າໄປ ນີ້ຄືໂຮງຮຽນເພິ່ນຢູ່. ໄປຈັດແຈງເອງວ່າຖືກໂຕໃດນະ ເພາະວ່າຄັນເຮົາຊິມານັ່ງສົມໃຫ້ກັນນີ້ກໍຫຼາຍ ເນາະ. ອັນນີ້ກໍເນາະ ມີແຕ່ວ່າຂອງຜູ້ເພິ່ນແຈກນຳເນາະ ນັ້ນຂ້ອຍກໍມາຂາດແຕ່ມັນດູນະໄດ ປາຍອະໄລ ຈັກແລ້ວດັ່ງຂາດ. ຈື່ຢູ່ບໍ່ເວລາເອົາເຄື່ອງຕົວນີ້ໄດ ນົບເດີ ນົບເອົານຳເພິ່ນ. ອັນນີ້ໂຕຜູ້ໃຫຍ່ ຜູ້ໃຫຍ່ອັນນີ້ເນາະ ເພິ່ນຜູ້ເຝົ້າໄປ ຊັ້ນ. ເນາະພີ່ນ້ອງເນາະ ກ່ອນເຮົາຊິມອບເຄື່ອງໃຫ້ກັບຫຼານນ້ອຍເພິ່ນ ທາງນາຍບ້ານເພິ່ນນີ້ ນາຍບ້ານບ້ານແບງເນາະ ເພິ່ນກໍມີກ່າວຄຳຂອບໃຈເລັກນ້ອຍເນາະ ຈາກຜູ້ໃຫຍ່ໃຈບຸນເນາະ. ກະກ່ອນອື່ນກະບໍ່ເປັນຫຍັງເນາະ ຂ້າພະເຈົ້າຕາງໜ້ານາຍບ້ານກະແມ່ນຂໍຂອບໃຈນຳບັນດາຜູ້ບ້ານໄດ້ມາຊ່ວຍເຄື່ອງເນາະ ໄດ້ມາຊ່ວຍເດັກນ້ອຍຫັ້ນນະ ໄດ້ເພື່ອຊ່ວຍ ແລະ ທັງຊ່ວຍ ແລະກະທັງໃຫ້ທັງເດັກນ້ອຍແລະໃຫ້ເອົາໃຈໃສ່ ອັນອະນາຄົດເນາະ ແລະເພື່ອໄດ້ຮັບຄວາມຮູ້ຫັ້ນນະ. ອັນນີ້ກະຂໍຂອບໃຈນຳທາງ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີເນາະ. ອັນນີ້ກໍມີແຕ່ນັ້ນແຫຼະ. ໂດຍ ຖືວ່າເປັນຄຳຂອບໃຈຂອງນາຍບ້ານບ້ານລະແບງເນາະ ພີ່ນ້ອງເນາະ. ເຮົາກໍຊິໄດ້ຍ້າຍເຄື່ອງຍ້າຍຂອງ ຂໍຂອບໃຈເດີນາຍບ້ານເດີ. ຊ່ອຍກັນຍ້າຍເລີຍເນາະ. ເສຍມືເນາະ. ແປັບດຽວ. ເອົາເຈົ້ານີ້ເຄື່ອງໃສ່ເລີຍ. ນ້ອງເອົາ ລູກເອົາ. ອ້າວ ມີເສື້ອໂຕໃໝ່ອຸ່ນແລ້ວ ນຸ່ງອຸ່ນແລ້ວບາດນີ້. ເສື້ອໂຕໃໝ່ໆ ນຸ່ງມາເດີ ນຸ່ງມາ ຖ່າຍຮູບ ເດີ ນີ້ເດີ. ອີກສາມໂຕ. ນຸ່ງມາ ແພັກຄູ່ເລີຍ ຜູ້ຊາຍກໍແຮ່ງມັກແລ້ວເສື້ອແພັກຄູ່ ໄປຊື້ຮ້ານໜຶ່ງ ວ່າຮອບແລກ ອັນນີ້ຫ້ອງ ປ.5 ເນາະ 4 5 ປ.4 ກັບ ປ.5 ພີ່ນ້ອງເອີຍ ຖືວ່າ 10 ປາຍຄົນເນາະ ຈົບແລ້ວ. ຮອບຕໍ່ໄປແມ່ນຮອບອັນ ເອົາ 2 3 2 3 ປ.2 ປ.3 ພີ່ນ້ອງ ດຽວເຮົາຊິຍ້າຍຕໍ່. ໄປເລີຍ ໄປເລີຍ ໄປເລີຍ. ຄືມື້ນະຫຼໍ່ເລີຍ 2 3 ມາທາງໜ້າ ປ.2 ປ.3 ບາດນີ້ ເຮັດສອງແຖວເດີ ຫຼາຍເລີຍ 2 3. ໂອ້ ສອງແຖວ. ຍ້າຍມາເລີຍ ຍ້າຍມາເລີຍ ຍ້າຍມາພີ້ຫຼາຍ. ຕົວໜຶ່ງນຳຫຼັງເອົາ. ຂາວ ມັນເປັນຂາວປານໃດ. ຜູ້ຍິງ ຜູ້ຍິງນະ ອັນນີ້ 2 3 ບໍ່ແມ່ນ. ຕົວນີ້ໃສ່ ອອກເລີຍ ແລ້ວກໍໄປຖ່າຍຮູບຢູ່ນອກເອົາ. ໄປຖ່າຍຢູ່ນອກເອົາ ໄດ້ເອົາເປັນສັ້ນ. ຖ່າຍລວມກັນດຽວອີກເທື່ອໜຶ່ງ. ແມ່ນໆ ໃສ່ໝອກ ນີ້ ປ.2 ປ.3 ເນາະ. ແມ່ນແລ້ວ. ປ.2 ປ.3 ໄດ້ແລ້ວ ອອກໄປເດີຫຼານເດີ. ໄດ້ແລ້ວຍັງ. ເອົາລູກ. ສີຂາວເນາະ. ໂອ້ຍ ເປັນທີມແຕ່ຜູ້ຊາຍ. ໄປ ຜູ້ໃຫຍ່ບໍ່? ຈອດບໍ່ ຈອດບໍ່ ລົງຈາຈອດ. ຍັງປາຍດອກ ແກະສົບຊື່. ຕົວນີ້ເອົາຄຳສາຍນະ ໂອ້ ໝົດບັດນີ້. ກໍສອງ ກໍສາມ ສຳເລັດຮຽບຮ້ອຍ. ອັນນີ້ ປໍ 1 ພີ່ນ້ອງ ຫຼານນ້ອຍ ປໍ 1. ເກັ່ງ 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 ເກັ່ງ. ໄປຍ່າງເລີຍລູກ ຍ່າງ ຍ່າງ ຍ່າງເລີຍ ຍ່າງຜູ້ຫ້ອງອັນນະ ຍ່າງໄປເລີຍ. ໄປລູກ ໄປເລີຍ. ຄ່ອຍ ຄ່ອຍລູກ ຄ່ອຍຕາມກັນໄປ. ຍົກໄດ້ລູກ ໄດ້. ປະມານຖືວ່າຈົບ ປໍ 1 ປໍ 2 ປໍ 3 ປໍ 4 ປໍ 5 ເບິດພີ່ນ້ອງ. ແລ້ວກະເຫັນຢູ່ນີ້ແມ່ນເຂົາຜູ້ທີ່ບໍ່ໄດ້ມາພີ່ນ້ອງ ຜູ້ທີ່ບໍ່ມາເຮົາກໍຊິຝາກນຳຄູເພິ່ນເນາະ ເພາະວ່າລາຍຊື່ເພິ່ນຈົດໄວ້ແລ້ວເນາະ. ຖືວ່າສຳເລັດແລ້ວວຽກງານເຮົາ ແຈກເຄື່ອງໃຫ້ກັບນ້ອງນ້ອຍໃນຊົນນະບົດ ໂຮງຮຽນບ້ານລະແວງນ້ຳ ເມືອງນອງ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ຖືວ່າເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງເນາະ.